ກີ້ນີ້ເຮົາເຂົ້າໄປຫາຜູ້ໂຕຜົວເມຍຫ່າງກັນ 40 ປີ ພີ່ນ້ອງ ຄັນຜູ້ໃດຍັງບໍ່ທັນໄດ້ເບິ່ງຄລິບກໍກັບເຂົ້າໄປເບິ່ງໄດ້. ຝົນຕົກແຮງໆ ຢູ່ບ້ານນັ້ນນະ ແຕ່ວ່າຕິດກັນນີ້ແຫຼະບ້ານນີ້ ແລ້ວກໍປີຂຽວອອກມາ ຂຽວເລີຍແຫຼະພີ່ນ້ອງເອີຍ ແນວມັນອອກມາບໍ່ໄດ້ ເພາະວ່າເຮົາເຂົ້າໄປເລິກ ທາງມັນກໍຍາກແດ່. ໂອເຄພີ່ນ້ອງ ດຽວໄປຖາມເບິ່ງນ້ອງຕຸ້ມນຳກັນ. ສະບາຍດີອີ່ຫຼ້າ ມາແຕ່ໃສນີ້? ມາແຕ່ເອົາຟືນ. ວ້າ ຝົນຊິຕົກແລ້ວໄປເອົາຟືນໄວ້ບໍ່? ປຽກເບິດເລີຍນ້ອງຕຸ້ມ. ໃນເຮືອນປຽກບໍ່? ປຽກຢູ່. ສະຫຼຸບນີ້ມັນບໍ່ໄດ້ອັນນັ້ນຕິ? ມາຕິດໄມ້ໃຫ້ລະ. ເອົາຕິດເອົາບໍ່? ບໍ່ໄດ້ເຂົ້າໄປຫຼົບໃນເຮືອນບໍ່ຊະ? ຢູ່ນີ້ເລີຍ. ຄັນວ່າໄປອາບນ້ຳແລ້ວຈັ່ງເຂົ້າໄປໃນ. ໂດຍ. ອາກວາງໄປໃສນ້ອງຕຸ້ມ? ໄປຊ້ອນປາ. ຮະ? ໄປຊ້ອນປາ. ໄປຊ້ອນປາ. ເຈົ້າບໍ່ໄດ້ໄປຊ້ອນນຳບໍ່? ບໍ່ ເອົາຟືນ ກຳລັງໄປ ຢາກໄປເອົາຟືນ. ຢ່າເຮັດວຽກໜັກຫຼາຍເດີນ້ອງຕຸ້ມເດີ ຄືອ້າຍບອກໄປແຕ່ຕອນນັ້ນ. ໂດຍ ເຮັດວຽກໜັກຫຼາຍ ເຊົາເຈັບລະ ເຈັບທ້ອງນະ. ແຄ່ນັ້ນເຊົາ ແຄ່ນັ້ນລະ. ບໍ່ແມ່ນຢ້ານໄປຫາໝໍແລ້ວເຊົາເລີຍບໍ່? ໂດຍ. ແມ່ ແມ່ນແລ້ວວ່ານະ ຕຸ້ມເອີຍ ຢ່າຟ້າວເຮັດວຽກໜັກ ກະຊິອັນນັ້ນລະ ໃຫ້ມັນເຊົາຄັກແນ່ ແລ້ວຈັ່ງຢາກເຮັດຫຍັງກະຈັ່ງເຮັດເດີນ້ອງຕຸ້ມເດີ. ໂດຍ. ໄປແບກຟືນມາ ໄກບໍ່ໄປເອົາຟືນ? ບໍ່ໄດ້ໄກ. ບໍ່ໄກເນາະ. ໂດຍ. ເຂົາເຈົ້າໄປຫານຳກັນເບິດ ຄົນໃນບ້ານນີ້ກໍໄປ. ໂດຍ. ເປັນຈັ່ງໃດລົບນີ້ ຄືຍັງອັນນັ້ນຢູ່ນ້ອງຕຸ້ມ? ປຽກ. ອາກວາງຄືຍັງບໍ່ໄດ້ໄປຕັດໄມ້ມາໃສ່ຢູ່? ຍັງ. ຢ້ານມັນປິວບໍ່? ຢ້ານ. ຖ້າມັນປິວມັນປຽກເບິດແລ້ວນ້ອງຕຸ້ມເອີຍ. ປຽກ. ອັນນີ້ກໍປຽກຢູ່ແມ່ນບໍ່? ໂດຍ. ເຮືອນ ຜ້າຫົ່ມອີ່ຫຍັງເຈົ້າຊິບໍ່ປຽກໄປບໍ່ນ້ອງຕຸ້ມ? ຂະນະທີ່ນອນເຈົ້າ. ບໍ່ ບໍ່ໄດ້ປຽກ ຄັນຝົນຕົກແຮງປຽກ. ຕົກແຮງແລ້ວມັນພາເຂົ້າທາງນີ້ນີ້. ໂດຍ. ສອງຂ້າງ ແລ້ວມັນປຽກ. ມັນເຊົ້າແລ້ວກໍໄປອາບນ້ຳມື້ນີ້. ໂດຍ. ນ້ອງຕຸ້ມເອີຍ ຂະໜາດຮົ່ມໄມ້ເດ້ພີ່ນ້ອງເຮົາຢູ່ນີ້ນະ ຢູ່ນອກນີ້ແຮ່ງປຽກຂະໜາດ. ຍັງບໍ່ໄດ້ເຂົ້າມາຫາເຈົ້າປ້າແຕ່ດົນແລ້ວນ້ອງຕຸ້ມ. ໂດຍ. ແຕ່ມື້ຊື້ນັ້ນມາໃຫ້ ຊິເຮັດຢູ່ບໍ່ສວນຜັກຫາ? ໄປຊື້ເມັດຜັກມາໃຫ້ນະ. ໂດຍ. ແມງແຄ່ງ. ມີເຊື້ອເດ້. ພີ່ນ້ອງ ແມງແຄ່ງຕົກໃສ່ຄໍ ຂິວເບິດເລີຍ. ບໍ່ແມ່ນແດງເບິດແລ້ວບໍ່ນີ້? ບໍ່. ບໍ່ແດງເນາະ. ໂດຍ. ຂິວເບິດເລີຍພີ່ນ້ອງ. ຊິໄປອາບນ້ຳ ຝົນຕົກຄູ່ມື້ ມື້ວານນີ້ກໍຕົກບໍ່ນ້ອງຕຸ້ມເອີຍ? ໂດຍ. ວານນີ້ກໍຕົກ. ຕົກ. ແຮງບໍ່? ແຮງ. ຍາກເດ້ເນາະ. ໂດຍ. ເຈົ້າຄິດຢູ່ບໍ່ ຢ້ານອັນນີ້ມັນປິວນີ້? ໂດຍ. ຄືເວົ້າອາກວາງໄປຕັດໄມ້ມາໃສ່ຊັ້ນນະນ້ອງຕຸ້ມ. ຢ້ານມັນປິວ ຫຼົບຢູ່ເຮືອນໄອ້ແລງ. ຮະ? ຂ້ອຍຢ້ານປິວ ຂ້ອຍຢ້ານ. ໄປລີ້ຢູ່ເຮືອນອັນນັ້ນພຸ້ນ. ໂດຍ. ໄປລີ້ຢູ່ເຮືອນໄອ້ແລງພຸ້ນ. ໂດຍ. ຍາມມັນໄປເບິດເຮືອນຊິເຮັດແນວໃດນ້ອງຕຸ້ມເນາະ? ຢ້ານລົມ ລົມແຮງ. ລົມແຮງ ໃຫ້ບອກໄປຫາຕັດໄມ້ຕັດຫຍັງມາໃສ່ລົບຫັ້ນ ອາກວາງ ຄັນວ່າບໍ່ໄດ້ເຮັດຫຍັງກະດີກ່ອນອັນນີ້ຢູ່ດອກ ແຕ່ວ່າອັນນີ້ມັນກໍໃຊ້ໄດ້ຢູ່ ແຕ່ວ່າຢ້ານມັນແຫ້ງອີ່ຫຼີແລ້ວມັນເອົາບໍ່ລອດຫັ້ນນະ ໃສ່ໄປແຕ່ພຸ້ນ ມື້ອື່ນຊິໄປຕັດ ມື້ອື່ນຊິໄປຕັດ ນັ້ນກະ ມັນລືມ. ອັນນັ້ນກໍແລ້ວແຕ່ຊິເຈົ້າເອງນະ ນ້ອງຕຸ້ມເຮັດເອົາໄດ້ ອັນໃດຊິສະດວກສະບາຍ. ໂດຍ. ຈະເຮັດໃຫ້ແລ້ວ ແຄ່ໄປຫາຕັດໄມ້ນີ້ ເອົາຊ່ຳນີ້ກໍໄດ້ ຊ່ຳແຂນຊ່ຳຫຍັງນີ້ມາໃສ່. ໂດຍ. ກິນເຂົ້າແລ້ວ? ໂດຍ. ຍັງກິນຫຍັງຢູ່ບໍ່ມື້ນີ້ນະ? ກິນໜໍ່ໄມ້ ແກງໜໍ່ໄມ້. ມີແກງໜໍ່ໄມ້ແຫຼະ? ໂດຍ. ໃຜເປັນຄົນແກງ? ຂ້ອຍ. ໜໍ່ໄມ້ ນີ້ເຊຟຕຸ້ມບໍ່? ໂດຍ. ກວາງບໍ່ໄດ້ເຮັດມື້ນີ້ນະ? ບໍ່. ຈະຕົ້ມນ້ຳຫຍັງນີ້ນ້ອງຕຸ້ມ? ນ້ຳສີດາບໍ່? ໂດຍ. ບໍ່ແມ່ນວ່າບໍ່ຢ້ານໝໍລະດີລະຕິ ເວົ້າດີຊື່ໆຕິນີ້ນະ. ຍັງບໍ່ທັນໄດ້ດີຄັກ ບໍ່ໄດ້ເຈັບຄັກແນ່ລະຕິ? ເລືອດກໍບໍ່ໄດ້ອອກຕິ? ບໍ່. ດີແລ້ວຊັ້ນນະ ດີໄວໆຊະອີ່ຫຼ້າ. ຢ້ານ ນ້ອງຕຸ້ມຢ້ານໝໍ ເປັນຫຍັງຄືຢ້ານ ນ້ອງຕຸ້ມ ໃຫ້ຖາມເດີ ເປັນຫຍັງເຈົ້າຄືຢ້ານນີ້ລະ? ຢ້ານເຂັມບໍ່? ໂດຍ. ຢ້ານເຂັມຫຼືຢ້ານເຂົາເຈົ້າຜ່າ? ຢ້ານໝົດ. ຢ້ານໝົດເລີຍ. ໂດຍ. ຊິມີຫຍັງ ນ້ອງຕຸ້ມ ເຂົາເຈົ້າກວດຊື່ໆ. ເຄີຍພາໄປມື້ນັ້ນ ເຂົາເຈົ້າກໍເຈາະເລືອດໜ້ອຍດຽວ ເຂົາໄປກວດເລືອດຊື່ໆ ກໍຮູ້ແລ້ວ. ໂດຍ. ຢ້ານເຈົ້າເລືອດຈາງ ນ້ອງຕຸ້ມເອີຍ. ເສຍເລືອດຫຼາຍນະ. ຍັງບໍ່ເອົາຕິລູກນະ ບໍ່ຟ້າວເທື່ອຕິ? ບໍ່. ເອົາຄັກເດີນ້ອງຕຸ້ມເດີ ຢ່າຟ້າວເອົາເດີ. ຍັງຊິທຸກຂະໜາດຕອນນີ້ ບໍ່ທັນໄດ້ມີລູກໄດ໋. ຍັງທຸກຊ່ຳນີ້ລະ. ກໍທີ່ນ້ອງຕຸ້ມເປັນແບບນີ້ກໍຜົນຈາກການມີລູກຫັ້ນແຫຼະພີ່ນ້ອງ. ຕັ້ງແຕ່ນ້ອງຕຸ້ມລຸລູກ ຫຼືວ່າແທ້ງລູກພຸ້ນແຫຼະ ພົກຍັງບໍ່ເບິດ ເຮົາພາໄປຫາໝໍ ມື້ນັ້ນກໍເອົາພົກອອກມາ ແລ້ວກໍເປັນຊຳເຮື້ອ ຈັກອີ່ຫຍັງຕໍ່ອີ່ຫຍັງເນາະນ້ອງຕຸ້ມເນາະ. ໂດຍ. ມີແຕ່ແນວເຈັບຕະຫຼອດເລີຍ. ເອົາຄັກໆ ບໍ່ເຈັບຄັກແລ້ວຕິບັດນີ້ນະ. ແລ້ວອັນນີ້ລະກໍແລ້ວເລີຍເດີ. ຄືຊິຫຼາບນະນ້ອງຕຸ້ມນີ້ ບໍ່ຢາກໄດ້ລະລູກນີ້ລະ. ໂດຍ. ຈັກປີອີ່ຫຼ້າ ເຈົ້າຈັ່ງຢາກໄດ້ນີ້? ເຮັດໃຫ້ເປັນກ່ອນ. ຮະ? ເຮັດໃຫ້ເປັນກ່ອນ. ເຮັດໃຫ້ເປັນກ່ອນ. ຈະເຮັດບໍ່ເປັນບໍ່ນີ້? ບໍ່. ເອົ້າ ນ້ອງຕຸ້ມບໍ່ເຄີຍເຮັດບໍ່ໄຮ່? ກໍບໍ່ເປັນ. ແຕ່ຢ່າງໜ້ອຍມີແຕ່ໄປເຮັດວຽກຂາຍເຄື່ອງ. ໂດຍ. ເຮັດໃຫ້ເປັນກ່ອນຈັ່ງເອົາລູກ. ໂດຍ. ມີເຂົ້າກ່ອນ. ເຈົ້າຢ່າໄປເວົ້າໃຫ້ອາກວງໄດ້ຍິນເດີ ອາກວງຊວນໄປເຮັດໄຮ່ມື້ອື່ນ ເຮັດແນວໃດ? ເປັນແລ້ວມື້ອື່ນນີ້ເອົາເລີຍ. ໂອ້ ບໍ່ ໃຫ້ມັນກຸ້ມຕົວເອງກ່ອນນ້ອງຕຸ້ມເອີຍ. ໂດຍ. ເຮັດວຽກເຮັດງານໃຫ້ມັນກຸ້ມຕົວເອງ. ໂອ້ຍ ອີກ 2-3 ປີພຸ້ນແຫຼະ ພໍດີເຈົ້າເປັນສາວ ຢາກເອົາກໍຈັ່ງເອົາ. ຝັງເຂັມຍັງບໍ່ຝັງແມ່ນບໍ່? ຍັງ. ຊິກິນຢາເອົາບໍ່? ຍັງ. ກິນຢາກໍມີຄືກັນນ້ອງຕຸ້ມເອີຍ. ຄັນກິນຄູ່ມື້ກໍຕ້ອງໄດ້ກິນຄູ່ມື້ ຄັນສັກເປັນເດືອນກໍຕ້ອງໄດ້ໄປສັກທຸກເດືອນ ກາຍກໍມີ ຜິດນັດກໍມີ. ອີ່ຫຼີໄດ໋ລະ. ໂດຍ. ແລ້ວແຕ່ຊິເຈົ້າດອກອັນນີ້ນະ ໃຫ້ບອກຊື່ໆ ຄັນຊິໄປກໍໄປ. ຫວັງໄປຊ່ອນຍັງບໍ່ມາຢູ່. ຍັງ. ບໍ່ແມ່ນຄິດຮອດຜົວບໍ່ຈັກນີ້ນະ? ບໍ່. ບໍ່ຄິດຮອດຜົວ ບໍ່ຄິດຮອດຜົວ ຄິດຮອດໃຜອີກລະ? ຜົວໄປສອບ. ຮະ? ຜົວໄປສອບ. ມື້ໜຶ່ງລະວ່າໄຫ້ຄິດຮອດຜົວ ຜົວເຮົາບໍ່ມາຈັກເທື່ອ. ບໍ່ແມ່ນເນາະ. ບໍ່ໄດ້ມາຫຼິ້ນບ້ານບໍ່ນ້ອງຕຸ້ມເອີຍ? ບໍ່ມີລົດ. ມີລົດ ພໍ່ເຈົ້າບໍ່ໄດ້ມາບໍ່ຊະ? ບໍ່ໄດ້ມາເລີຍ. ໂທລົມກັນຢູ່ບໍ່? ບໍ່. ບໍ່ໄດ້ເຈັບບໍ່ໄດ້ເປັນກໍບໍ່ໄດ້ລົມກັນ ບໍ່ຄ່ອຍສູ່ລົມກັນແມ່ນບໍ່? ໂດຍ. ຄັນເຈັບແລ້ວໂທບອກພໍ່ບອກແມ່ກ່ອນ. ໂດຍ. ຢາກໄປເຮືອນແມ່ບໍ່ມີລົດ. ຢາກໄປຢູ່? ຢາກໄປ ມີລົດ. ຢາກໄປຫຼິ້ນຫຼືຢາກໄປຢູ່ພຸ້ນ? ຢາກໄປຫຼິ້ນ. ຢາກໄປຫຼິ້ນ. ໄປຢູ່ພຸ້ນບໍ່ຢາກຕິ? ບໍ່ເອົາ. ຮະ? ເອົາ ກວງບໍ່ຢູ່ໄດ້ ຕົວມາແລ້ວແຫຼະ. ຄັນສົມມຸດວ່າໄດ້ໄປຢູ່ພຸ້ນຊິໄປບໍ່? ຄັນສົມມຸດວ່າອາກວງຊວນໄປ. ໄອ້ຮູ້ ເຈົ້າຄິດອີ່ຫຍັງ? ຢ້ານອາກວງຮ້າຍບໍ່? ອາກວງຢາກເບິ່ງພໍ່ແມ່ນບໍ່? ໂດຍ. ມັນໄປບໍ່ໄດ້. ປົກກະຕິກໍເບິ່ງບໍ່? ເບິ່ງພໍ່ນີ້ກະ ເບິ່ງ. ມັນຍາກເລື່ອງວຽກເລື່ອງງານຢູ່ນີ້ນະ ເຄີຍວ່າແຫຼະ ມັນບໍ່ມີວຽກບໍ່ມີງານເຮັດຊ່ຳເນາະນ້ອງຕຸ້ມເນາະ. ໄດ້ເຮັດຫຍັງກໍຍາກ ມີແຕ່ເຮັດໄຮ່ເຮັດຫຍັງຊື່ໆ. ກິນເຂົ້າແລ້ວ? ໂດຍ. ໜຶ້ງເຂົ້າແລ້ວບໍ່ນີ້? ໂດຍ. ເຂົ້າຍັງຢູ່ບໍ່ນ້ອງຕຸ້ມ? ເຂົ້າຈົ້ານະ ຍັງຢູ່ບໍ່? ໂດຍ. ຍັງຫຼາຍຢູ່ຕິ? ໂດຍ. ປະຢັດກິນເດີນ້ອງຕຸ້ມເດີ. ຄັນຍັງດຽວມື້ໜ້າມາຊິມາໃຫ້. ເຮັດສວນໄດ້ບັດນີ້ນະ ຊິຮອດເຂົ້າຍາມຝົນແລ້ວ. ເປັນຢູ່ບໍ່ນ້ອງຕຸ້ມເຮັດສວນ? ເປັນ. ເປັນເນາະ. ໂທຫາແມ່ເບິ່ງ ແມ່ເອີຍ ເຮັດແນວໃດສວນນີ້? ຖາມເບິ່ງນ້ອງຕຸ້ມ ເມັດຜັກເອົາໄວ້ຫຼືບໍ່? ເອົາໄວ້ແລ້ວຕິ? ໄວ້ບັດເຮັດບັດຫຍັງ ຖ້າບໍ່ພໍແລ້ວມື້ໜ້າຊິຊື້ມາໃຫ້ໃໝ່ເມັດຜັກນະ. ໃຫ້ມັນເຈັດແປດອັນນີ້ແຫຼະ ໃຫ້ນ້ອງຕຸ້ມເຮັດສວນ ເພາະວ່າດິນມັນວ່າງນີ້ ນ້ອງຕຸ້ມປະໄວ້ກໍປະຊື່ໆຫັ້ນແຫຼະ. ຖ້າຈະເຮັດສວນເຮັດຫຍັງກໍຍັງໄຄ ພໍໄດ້ກິນ. ເຮືອນອັນນີ້ກໍກິນນຳກັນນັ້ນແຫຼະ ເພິ່ນປູກກະ ມັນຕົກແຮງນີ້ກໍອຸກແຫຼະ ຢ້ານເຮືອນປິວ. ຕຸ້ມເອີຍ ມັນຕົກແຮງ ມັນປຽກເບິດໃນເຮືອນນະ ເພາະວ່າອັນນີ້ມັນ ຄັນເຮັດດີໆ ເຮັດເອົາມາອັດຄັກແນ່ນີ້ ສາດ ເຈົ້າກໍເອົາມາປູນັ່ງກັນຍັງໄດ້. ສາດໃໝ່ໆ ແມ່ນບໍ່ ເອົາໄປໃສ່ຫະ? ບໍ່ໃໝ່ຕິ? ບໍ່ ໄປເບິ່ງຄືວ່າຍັງໃຊ້ງານປົກກະຕິຢູ່ ສາດນີ້. ເອົາມາປູຜ້າຫົ່ມຜ້າແພອີ່ຫຍັງກະ ບາງຄົນນະ ນ້ອງຕຸ້ມໄປນັ້ນ ບາງຄອບຄົວເອົາ ມັນເປັນອັນນີ້ແລ້ວ ເຂົາເຈົ້າເອົາຜ້າຫົ່ມໄປອັດເບິດເລີຍ. ມີຜ້າຫົ່ມຕຸ້ມອັນນີ້. ເຈົ້າບໍ່ເຮັດຕິແບບນັ້ນ? ໄຄແນ່ອີ່ຫຼາຍ. ບໍ່ ບິລລີບໍ່ໄດ້ມາຫາເຈົ້າບໍ່? ບໍ່. ຈັກມື້ລະ? ຈັກສາມມື້ສີ່ມື້. ສາມມື້ສີ່ມື້. ບໍ່ຄິດຮອດລາວບໍ່? ຄິດຮອດ. ມີແນວຢູ່ແນວກິນ ໄຄແນ່. ຖ້າມັນເບິດແລ້ວ ໂອ້ ຄອງແລ້ວແມ່ນບໍ່? ຫາໜໍ່ໄມ້ໜໍ່ຕອກກິນໄປ ນ້ອງຕຸ້ມເອີຍ. ບັດມີກະດີແລ້ວ ມີຫັ້ນນະ ເອົາໄວ້ກິນ. ຄັນມີແລ້ວເຮົາບໍ່ໄປຫານີ້ ແຮ່ງກະເຕັກໄດ້ ນ້ອງຕຸ້ມ. ຈະເຮັດວຽກກະເຮັດວຽກເບົາກ່ອນເດີອີ່ຫຼ້າເດີ ຢ່າຟ້າວເຮັດວຽກໜັກ. ໂດຍ. ເຮັດວຽກໜັກນຳ ເຈົ້າຫັ້ນຊິບໍ່ເຊົາຈັກເທື່ອ. ໂດຍ. ເຈັບອັນໜຶ່ງແລ້ວກະເຈັບອັນໜຶ່ງອີກ. ໂດຍ. ບໍ່ໄດ້ເຫັນໜ້ານ້ອງຕຸ້ມກໍຮອດ 2 ອາທິດ ພີ່ນ້ອງເອີຍ ໄປເຂດອື່ນ. ບໍ່ໄດ້ຄອງຫາຕິນ້ອງຕຸ້ມຕິ? ບໍ່ໄດ້ຄອງເນາະ. ໂອ້ ດີແລ້ວບໍ່ມານະ ດີແລ້ວແມ່ນບໍ່? ເວົ້າຢອກໄດ້ຊິນ້ອງຕຸ້ມເອີຍ. ຝົນກໍໄຄໆແນ່ລະ ຕອນແລງນີ້ບໍ່ລອດແລ້ວ ເຮືອນເຈົ້າປິວຄັກໆຢູ່ລະ. ບໍ່ປິວດອກ ມັນກະອັນນັ້ນຢູ່. ຈະຊິຢ້ານເຮັດຫຍັງ? ແຕ່ວ່າຢ້ານມັນລົມແຮງອີ່ຫຼີ ຢ້ານລົມມັນຂຶ້ນຊື່ໆ ລົມມັນເພິ່ງຂຶ້ນ. ໂດຍ. ຈັ່ງຫາໄມ້ຫາຫຍັງມາໃສ່. ເອົາອີ່ຫຼ້າເດີ ອ້າຍກັບກ່ອນເດີບັດນີ້ນະ. ຢູ່ດີມີແຮງ. ໂດຍ. ມັນຊິອອກຍາກ. ທາງບ້ານເຈົ້ານະ ຝົນຕົກນະ ມັນຍາກແມ່ນບໍ່? ໂດຍ. ຄືເຮົາຖ່າຍໄປຄລິບກ່ອນໜ້ານີ້ນະພີ່ນ້ອງ. ອໍ ທາງຍາງໆເລີຍ. ເອົາອີ່ຫຼ້າ ຢູ່ດີມີແຮງ ສຸຂະພາບແຂງແຮງ ດີໄວໆຊະ ອັນໃດກະ. ໂດຍ. ໃຫ້ເຮັດວຽກເຮັດງານ ທີ່ສຳຄັນກໍຢ່າຟ້າວເອົາລູກເດີນ້ອງຕຸ້ມເດີ. ມັນທຸກ. ໄປລະ ສະບາຍດີທ່ານຜູ້ຊົມນະ. ສະບາຍດີ. ອ້າ ພີ່ນ້ອງ ຝົນ ຖ້າມັນຕົກຈັກໜ້ອຍນີ້ກໍໜ້າຈະແຮງກວ່ານີ້ອີກ ແຕ່ວ່າຄັນວ່າເຮົານານອອກໄປນີ້ ມັນຊິອອກໄປບໍ່ໄດ້ພີ່ນ້ອງ ນ້ຳລັດທາງ. ຄືກັບທີ່ຖ່າຍຕອນມາຫານ້ອງຕຸ້ມຄລິບນັ້ນແຫຼະ ປ້າ ທາງຍາງໆນີ້ພີ່ນ້ອງເອີຍ. ໂອເຄພີ່ນ້ອງ ອັນນີ້ແວ່ມາຖາມນ້ອງຕຸ້ມເລັກໆນ້ອຍໆພີ່ນ້ອງ ເພາະບໍ່ໄດ້ມາຫານ້ອງນີ້ກໍດົນເຕີບລະ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັບພີ່ແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ ພໍ້ກັນ EP ຕໍ່ໄປເນາະພີ່ນ້ອງ ວ່າຊິເປັນແບບໃດຕໍ່ ເຮົາຊິໄປຫາຜູ້ໃດອີກ. ອັນນີ້ເຮົາຕ້ອງຟ້າວໄປເຮັດຮົ້ວເຮັດສວນ. ໂອເຄພີ່ນ້ອງ ສຳລັບຄລິບນີ້ພີ່ຊິຂໍຕົວໄປກ່ອນ. ສະບາຍດີພີ່ນ້ອງ.